ບາຍດີທຸກຄົນ, ຍິນດີຕ້ອນຮັບສູ່ຊ່ອງຈັນເຈົ້າ Channel ໃນລາຍການໃໝ່ເນາະ ກໍຄືບາທ່ຽວກັບຈັນເຈົ້າ. ໃນຄລິບນີ້ ບ່າວຈັນເຈົ້າຈະເດີນທາງອອກໄປທ່າແຂກ ຈາກສະຫວັນນະເຂດໄປທ່າແຂກ ແລ້ວກະອອກໄປທ່າແຂກດູບ. ທ່າແຂກດູບຈະມີໄລຍະທາງທີ່ 450 ກິໂລແມັດ ແລະ ຈາກສະຫວັນໄປທ່າແຂກປະມານ 120 ກິໂລແມັດ, ລວມໆແລ້ວຢູ່ປະມານ 600 ກິໂລແມັດ ໄປກັບພີ່ນ້ອງ ໄປກັບສາວພິມ. ສະບາຍດີເນາະທຸກຄົນ. ສາວພິມ ຝາກເດີທຸກຄົນ ເນື່ອງໃນໂອກາດປີໃໝ່ສາກົນເນາະ ວ່າຈະໄປເຄົາດາວຢູ່ທີ່ທ່າແຂກ. ການເດີນທາງຂອງເຮົາກະເດີນທາງດ້ວຍລົດຈັກ ມໍເຕີໄຊສີຂາວຄູ່ໃຈຂອງເຮົາ. ການເດີນທາງຈາກສະຫວັນສູ່ທ່າແຂກ. ການເດີນທາງຄັ້ງນີ້ຖືເປັນຄັ້ງທຳອິດຂອງເຮົາສອງຄົນ ທີ່ເຄີຍອອກເດີນທາງໄກຫຼາຍຮ້ອຍກິໂລ ແລະ ຫຼາຍວັນດ້ວຍການຂັບລົດຈັກ. ທ່າແຂກດູບເປັນຈຸດໝາຍທີ່ຂ້ອຍໃຝ່ຝັນຢາກຈະໄປຫຼາຍປີແລ້ວ ເພາະເປັນພື້ນທີ່ທີ່ມີຄວາມສວຍງາມ, ເຕັມໄປດ້ວຍພູຫີນໜາມໜໍ່ ແລະ ຖ້ຳມະຫັດສະຈັນອີກຫຼາຍໆແຫ່ງ. ສິ່ງເຫຼົ່ານີ້ເປັນສິ່ງທີ່ຍົວະໃຈຂ້ອຍໃຫ້ອອກເດີນທາງຫຼາຍທີ່ສຸດ. ແຕ່ຖ້າບໍ່ຕັດສິນໃຈໄປໃນຄັ້ງນີ້, ຂ້ອຍກໍບໍ່ໝັ້ນໃຈວ່າຈະມີເວລາ ແລະ ໂອກາດທີ່ເໝາະສົມແບບນີ້ອີກຫຼືບໍ່. ເຮົາສອງຄົນເດີນທາງອອກຈາກນະຄອນໄກສອນພົມວິຫານໃນເວລາ 9 ໂມງເຊົ້າ ແລະ ເປັນວັນສຸດທ້າຍຂອງປີ 2022 ຕາມປະຕິທິນສາກົນ. ຜ່ານເຊໂນ, ຜ່ານໂຮງງານນ້ຳຕານມິດລາວ ແລະ ແວ່ປ້ຳ ປຕທ. ຫ້ອງນ້ຳຢູ່ທາງໃດເນາະ? ໂອ້ ຫຼັງຈາກນັ້ນກໍຜ່ານເມືອງໄຊບູລີ ເປັນເມືອງສຸດທ້າຍຂອງແຂວງສະຫວັນນະເຂດ ກ່ອນຈະຂ້າມຂົວເຊບັ້ງໄຟເຂົ້າສູ່ເມືອງເຊບັ້ງໄຟ ແຂວງຄຳມ່ວນຢ່າງເປັນທາງການ ດ້ວຍໄລຍະທາງ 120 ກິໂລແມັດ ຖືວ່າບໍ່ໄກ ແລະ ເປັນການທົດສອບກຳລັງຂອງເຮົາສອງຄົນ. ຈຸດໝາຍມື້ທຳອິດແມ່ນຕ້ອງໃຫ້ຮອດແນ່ນອນຢູ່ທ່າແຂກ ໃນວັນສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ປີ 2023. ຕອນນີ້ເຮົາກໍເດີນທາງມາຮອດທ່າແຂກແລ້ວພີ່ນ້ອງ, ອີກປະມານ 25 ກິໂລ ກໍຖືວ່າຈະເຂົ້າເມືອງທ່າແຂກ, ກໍເລີຍແວະເຕີມນ້ຳມັນເຕັມຖັງເນາະ, ເບິດທີ່ 60 ພັນ. ດຽວຖ້າສາວພິມ. ຮອດໃສບໍ່ຮູ້, ຮູ້ແຕ່ວ່າເປັນຕະຫຼາດ. ເຖິງໄຫນໄມ່ຮູ້. ຫຼັງຈາກຂັບລົດມາໄດ້ຫຼາຍຮ້ອຍກິໂລ, ການສັນຈອນກໍເລີ່ມຈະໜາແໜ້ນຂຶ້ນ ແລະ ເລີ່ມເຫັນດ່ານຕຳຫຼວດ. ນີ້ຄົງເປັນສັນຍານການກ້າວເຂົ້າສູ່ຕົວເມືອງທ່າແຂກໃນອີກບໍ່ໄກແລ້ວ. ມີດ່ານຕຳຫຼວດ, ແຕ່ເຮົາໜ້າຈະລອດຢູ່, ເພິ່ນໜ້າຈະກວດຄວາມພ້ອມຮຽບຮ້ອຍຕ່າງໆແຫຼະເນາະ. ກວດລົດບັນທຸກ. ອໍ ຢ່າງເທ່ຮະ. ຈັກໂມງລະ? 2 ໂມງ. ຕົງບໍ່? 6-7 ນາທີ. ຕອນນີ້ເຮົາຕ້ອງ ເບິ່ງປ້າຍມາໄກແທ້ວ່າ ເຮົາເບິ່ງປ້າຍຈຳປາສັກບໍ່? ໂອ້ຍ ບໍ່ໄກເດ້ ຂີ່ມາແຕ່ປາກເຊພຸ້ນ. ນີ້ຈະເປັນວົງວຽນເຂດກາງເມືອງເນາະ ຄັນຊິແມ່ນເດ້. ໂອ້ຍ ວຸ່ນວາຍສາຍສະໝອນ. ອັນນີ້ໜ້າຈະເປັນຕະຫຼາດຢູ່ບ່ອນນີ້. ໜ້າຈະແມ່ນ. ແມ່ນ ຢູ່ບ່ອນນີ້ມື້ກີ້ນີ້. ດຽວເຮົາກໍຈະເດີນທາງເຂົ້າໄປໃນເມືອງເນາະພີ່ນ້ອງ, ເຂົ້າໄປເບິ່ງບ່ອນພັກກ່ອນ ຫາທີ່ພັກກ່ອນ. 12 ໂມງ ບໍ່ຮູ້ວ່າ 12 ໂມງເພິ່ນຈະໃຫ້ເຊັກອິນໄດ້ບໍ່ເນາະ ທີ່ພັກ, ແຕ່ວ່າເຮົາກໍຕ້ອງໄປຫາໄວ້ກ່ອນນະ ເອົາເຄື່ອງເອົາຂອງໄປໄວ້ ແລ້ວກໍຫາຂີ່ລົດຫຼິ້ນຢູ່ທີ່ທ່າແຂກກ່ອນເນາະ. ມື້ອື່ນແລ້ວຄ່ອຍເດີນທາງອອກໄປ ເດີນທາງອອກໄປນອກເມືອງ ໄປນາກາຍ. ໂອ້ ວຸ່ນວາຍສາຍສະໝອນທາງ. ໜ້າຈະເປັນເຂດຕະຫຼາດຫັ້ນແຫຼະ ລົດຫຼາຍເປັນພິເສດ. ປານປາກເຊໄດ໋ພີ່ນ້ອງເອີຍ. ສະຫວັນນະເຂດຍັງບໍ່ທໍ່. ສຸດທ້າຍກໍເດີນທາງມາຮອດເມືອງທ່າແຂກເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ຍ ເມື່ອຍເຫຼືອເກີນ 120 130 ກິໂລແມັດເນາະ. ສາວພິມກະທັກທາຍແດ່. ດຽວຫາບ້ານພັກ ຫາບ້ານພັກກ່ອນ ແລ້ວເອົາເຄື່ອງໄວ້ເນາະ ແລ້ວຂີ່ລົດເລາະຫຼິ້ນພາຍໃນເມືອງທ່າແຂກກ່ອນເນາະ. ມື້ອື່ນຈຶ່ງຄ່ອຍເດີນທາງອອກໄປສູ່ນາກາຍເນາະ. ອາດຈະແວ່ທ່າຝຣັ່ງ ອາດຈະແວ່ຖ້ຳພະ ແວ່ສະຖານທີ່ອື່ນໆນະພີ່ນ້ອງເອີຍ. ແຕ່ວ່າຕອນນີ້ດຽວຫາບ້ານພັກກ່ອນ ຫາບ້ານພັກທີ່ພໍຈະພັກໄດ້ເນາະ ປະຢັດປະຢັດໄປ ເພາະວ່າເຮົາຕ້ອງເຊບເງິນໄວ້ ເພາະວ່ານີ້ຄືມື້ທຳອິດຂອງການເດີນທາງ. ເຮົາຍັງຈະເດີນທາງອີກຍາວໄກອີກ 400-500 ກິໂລເນາະ. ໜ້າຈະອ້ອມເລີຍເນາະ ທ່າແຂກດູບ ທ່າແຂກດູບ. ວິວຕອນນີ້ສວຍງາມ. ຝັ່ງນັ້ນກໍຈະເປັນ ໜ້າຈະເປັນຈັງຫວັດນະຄອນພະນົມ ປະເທດໄທ. ວິວແຄມຂອງທ່າແຂກສວຍງາມ. ໂອ້ ມີເຮືອແລ່ນນະເນາະ. ເຮືອຂ້າມຟາກ. ນັກທ່ອງທ່ຽວໄທຫຼາຍອີ່ຫຼີພີ່ນ້ອງເອີຍ. ນັກທ່ອງທ່ຽວໄທຫຼາຍອີ່ຫຼີ. ມີແຕ່ຄົນໄທ. ດຽວເຮົາອາດຈະຫາບ້ານພັກແຖວໆນີ້ ຖ້າມີເນາະ, ຖ້າບໍ່ມີກໍອາດຈະໄປເຂດໃນເມືອງແດ່. ແຕ່ວ່າຈະມີໂຮງແຮມຢູ່ນີ້ ແຕ່ວ່າໜ້າຈະ ລາຄາໜ້າຈະແພງເຕີບ, ແຕ່ວ່າເຮົາກໍຕ້ອງເຊບຕົວເອງໄວ້ກ່ອນນະພີ່ນ້ອງ, ເພາະວ່າເຮົາຕ້ອງເດີນທາງອີກຫຼາຍມື້. ເຮົາບໍ່ຮູ້ວ່າເຮົາຕ້ອງເຈີຫຍັງແດ່.